ເບິ່ງດູ ເຂົາເຈົ້າກໍ່ກັນເຈີນ ຈະເປັນຫີນຈາກທຳມະຊາດ ເກັບມາແລ້ວກໍກອງ ກອງ ກອງຂຶ້ນໄປເລີຍ. ຄັກໄດ໋ ກັນເຈີນເຂົາເຈົ້າໄດ໋. ໂອ້ ສາກໝໍ້ໄຟໃຫຍ່ໄດ໋. ໝໍ້ໄຟຊະນິດນີ້ສາມາດເບິ່ງທີວີໄດ້ສະບາຍ. ຜູ້ຍິງໃນຊົນນະບົດນີ້ເຂົາເຈົ້າຈະຮູ້ຈັກເຮັດວຽກ ແບ່ງເບົາພາລະຄອບຄົວໄດ້ດີທີ່ສຸດລະ ກໍຄືຄົນຊົນເຜົ່າເຮົາ. ເອົາ ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງ. ຕອນນີ້ເຮົາຍັງຢູ່ທີ່ບ້ານລຶກລັບ ກຳລັງຊິເດີນທາງໄປບ້ານເລີບາດນີ້. ເອົາ ນຳສະເໜີເບິ່ງດູ ວິດີໂອນີ້ເຮົາຊິໄປໃສ? ຊິໄປຕໍ່ໝູ່ບ້ານລຶກລັບຫັ້ນ ຍັງອີກສາມສີ່ຈຸດ. ຍັງອີກສາມຄຸ້ມ. ແມ່ນ. ອໍ ເສັ້ນທາງເປັນແນວໃດເສັ້ນທາງ? ໂອ້ ຍາກ ຍາກເນາະ ຍາກຫຼາຍ. ທາງສະບາຍເບິດ? ລົດໄປບໍ່ໄດ້. ອໍ ຕ້ອງໄດ້ຍ່າງ. ແມ່ນ. ລົດຈັກນີ້ໄປໄດ້ ຄຸ້ມສຸດທ້າຍຕ້ອງຍ່າງເອົາ. ອໍ ແຕ່ວ່າບ້ານເຮົາຊິໄປນີ້ ລົດຈັກໄປຮອດຢູ່ເນາະ. ແມ່ນ. ທຸກຄົນຫິວເຂົ້າແລ້ວຕອນນີ້ເນາະ. ໄປກິນເຂົ້າຢູ່ທາງໜ້າພຸ້ນ. 12 ໂມງເຄິ່ງ. ເຂົ້າເຮົາເກມນີ້ໄປວະຊິເລີ. ປະຢູ່ລົດຄັນຢູ່ເຮືອນຫັ້ນ. ແລ້ວກໍໄປໄວ້ຢູ່ເບາະຫັ້ນເລີຍລືມ ແລ້ວກໍເອົາລົດຄັນນີ້ມາ. ເອີ ເຂົ້າກໍເລີຍຢູ່ລົດຢູ່ເຮືອນ. ແມ່ນ. ອໍ ແລ້ວຊາດ ປ່ຽນລົດ. ກໍເລີຍເຂົ້າມີເຂົ້າກິນແລ້ວບາດນີ້ ແຕ່ວ່າອາຫານຊີ້ນແຫ້ງບໍ່ຊິຫອມມີ ກັບແຈ່ວແມງດາມີ ແຕ່ມີເຂົ້າບາດນີ້. ອໍ ເຮັດໃດຄົນສະຫວັນນີ້ລອດບໍ່? ໂອ້ຍ ສະບາຍ ອາກາດແບບຊີ້ນີ້ ອາກາດແບບຊີ້ນີ້ຄັກ ຖ່າຍຄລິບ ຄັກເນາະ. ເອີ ຄັກ ມີເມື່ອຍເນາະ. ເອີ ເອົາ ທຳມະຊາດ ເບິ່ງ ພູຜາປ່າດົງ ໂອ້ ຄັກ ໂອລະນໍ. ເອີ ຜ່ານເຕີງວ່າໂອລະນໍ ແມ່ນໂອເຄໄດ໋. ນີ້ຄືເສັ້ນທາງທີ່ເຮົາຈະເດີນທາງໄປໝູ່ບ້ານ ບ້ານທີ່ລາວວ່າໄປນີ້ ບ້ານອາໄມ ບ້ານອາໄມຄືເກົ່າ. ອາໄມ ມັນ ອາໂມນ ອາໂມນ ອາໄມ ອາໂມນ ມັນມີຫຼາຍຄຸ້ມເນາະ. ເອີ ໄປ ເຮົາຊິໄປ ຊຸມເຮົາໄປກັນສີ່ຄົນ ລົດສາມຄັນມື້ນີ້. ເອົາ ໄປເລີຍ ໄປເຮົາປ້າແລ້ວ ແຂນຂາລ້າລອຍແລ້ວບໍ່? ເອີຍ ເດີນທາງເລາະໄປຕາມພູເຂົາ ຕາມປ່າດົງ ເຕັມໄປດ້ວຍປ່າແຂມ ປ່ານາງເຫຼົ້າແຖວນີ້. ເອີຍ ທຳມະຊາດງົດງາມ ສົມເຂົາເອີ້ນຊົນນະບົດບົນດອຍ. ເສັ້ນທາງພໍໄປພໍມາຢູ່ ແຕ່ເສັ້ນທາງມັນຈະແຄບແດ່. ນີ້ນະເສັ້ນທາງແທ້ ເຮີ້ຍ ອາກາດໂລ່ງດີໄດ໋ແຖວນີ້. ມື້ນີ້ນີ້ເປັນບັນຍາກາດທີ່ຄຶ້ມຟ້າຄຶ້ມຝົນ. ເອີ ເອົາ ພໍເລີຖິ້ມໂມກແລ້ວນີ້. ອໍ ປາຮອດໂມກ ໄປ. ບາງຄົນຫິວເຂົ້າເນາະ ທີມງານເຮົາ. ເອີ ໂທ້ ຫຼັກໄຟຟ້ານີ້ສ່ວນຫຼາຍກໍລົ້ມເດ້ ເວລາລົມມາ. ເບິ່ງກວ່າ ເສັ້ນທາງເຮົາມາແປງນີ້ກໍຖືວ່າຫຍຸ້ງຍາກ ລົດມາໄດ້ມີພໍພຽງແຕ່ລົດຈັກ. ລົງພູເດ້ບາດ. ໂອ້ ເສັ້ນທາງໃນການເດີນທາງ ຂວາມືເປັນເຊໂປນ ເຊໂປນລ້ຳລຶກ. ຕອນນີ້ຂ້ອຍກັບທີມງານກະໄດ້ເດີນທາງມາຮອດບ້ານອາໂມນ. ບ້ານອາໂມນກະເປັນຄຸ້ມຕໍ່ມາ ຕໍ່ຈາກບ້ານສາມສີ່ຫຼັງມານີ້. ລົດທີມງານເຮົາກະປະຢູ່ນີ້ ແຕ່ວ່າພວກເຮົາຫິວເຂົ້ານະ ພວກເຮົາຊິພັກຜ່ອນກ່ອນທຸກຄົນເອີຍ. ຈະມີຢູ່ເຈັດແປດຫຼັງຄາເຮືອນປະມານນີ້ແຫຼະ ບ້ານ ທ່າມກາງທຳມະຊາດທີ່ງາມໄດ໋. ນີ້ ອັນນີ້ກໍເປັນຮ້ານ ເຂົາເຈົ້າຊິເຮັດເຮືອນໂມເດີນໄດ໋. ທີມງານເຮົາຂຶ້ນພຸ້ນລະ ເຮືອນຍາດຕິພີ່ນ້ອງຂອງບ່າວເຕີມ. ໂອ້ ບັນຍາກາດທີ່ເຮົາໄມ່ເຄີຍປະສົບພົບພໍ້ ມັນກໍຄັກໄປອີກແນວໜຶ່ງເດ້. ຕັ້ງບ້ານເຮືອນຢູ່ຕາມແນວນີ້ເລີຍນະ. ມີກົກໝາກຫຸ່ງ ມີມະເຂືອ ເຂົາເຈົ້າປູກໄວ້ຢູ່ນີ້ ເປັນຈຸດທີ່ຊົມວິວສູງກວ່າໝູ່ເລີຍ. ກົກໝາກລຳໄຍກໍມີ. ຮະ ເອີ ເຂົາເຈົ້າກໍຢູ່ແບບນີ້ ແບບສະບາຍໆ. ໂອ້ ເຮັດຄືເຈົ້າຂອງເຮືອນເລີຍເນາະ. ເອີ ເບິ່ງດູ ເຂົາເຈົ້າກໍ່ກັນເຈີນ ຈະເປັນຫີນຈາກທຳມະຊາດ ເກັບມາແລ້ວກໍກອງ ກອງ ກອງຂຶ້ນໄປເລີຍ. ຄັກໄດ໋ ການເຈີນເຂົາເຈົ້າໄດ໋ ແບບດຽວກັນໄດຂຶ້ນວັດພູເລີຍ. ປູກກາເຟແຖວນີ້ ກາເຟເຂົາເຈົ້າປູກກໍເປັນໝາກດົກດີໄດ໋ ລ້ຽງເປັດລ້ຽງໄກ່ ຫັ້ນເດ້ ເອົາຊີມັງມາໂປະມາຕາບໃສ່. ໂທ້ ມາຮອດແລ້ວກະສະຫວາດສະເຫວີຍ. ໂອ້ ຈະເປັນໜ້າຜາ ເປັນໜ້າຜາທີ່ສູງຊັນ ແມ່ນ້ຳເຊໂປນໂຄ້ງໄປພຸ້ນ ໄປຕາມແລວພູຕົວນີ້ພຸ້ນ. ໂທ້ ເອົາ ເຮົາມາພັກຜ່ອນກ່ອນ. ອັນນີ້ຄືເຮືອນຍາຕິພີ່ນ້ອງ ເຮືອນນ້ອງສາວຂອງອາເຕີມ. ບ້ານນັ້ນໄປຢູ່ ບ້ານນັ້ນ ບ້ານອາຊີນເກົ່າ. ໄປ ໄປ. ອໍ ໄປມາສອງ ເຈົ້າກໍ 3000 ປາຍ ສ່ຳເຈົ້າຂອງເຮືອນເນາະ. ວ່າ ມາແລ້ວກໍນັ່ງແອ່ນກັນໂລດ. ມາເທີ ທີມງານເຮົາ ຫິວເຂົ້າເດີແຕ່ລະຄົນເດີ. ເອົ້າ ມານຳອາເຕີມ ບໍ່ຕ້ອງຫິວມື້ນີ້ ລາວມີເຮືອນນ້ອງເຂີຍລາວຫຼາຍແຖວນີ້. ເຮົາຊິພັກເບຣກກ່ອນໜ້ອຍໜຶ່ງ ພັກຜ່ອນເອົາເຫື່ອເອົາແຮງກ່ອນ ກິນເຂົ້າກິນນ້ຳ ແລ້ວເຮົາຈະພາທຸກຄົນຍ່າງເລາະເບິ່ງວິຖີຊີວິດໃນຕອນບ່າຍໆພຸ້ນແຫຼະທຸກຄົນ. ພັກຜ່ອນເອົາແຮງກ່ອນ ຕອນບ່າຍໆ ແລ້ວເຮົາຈັ່ງພາພໍ່ແມ່ພີ່ນ້ອງໄປທ່ຽວຊົມໝູ່ບ້ານ ບ້ານອາມູນໄດ໋. ເອົາ ຖ້າຕິດຕາມໄປເລື້ອຍໆ. ອັນນີ້ນີ້ຈະເປັນກ້ອນຫີນເລັກໆນ້ອຍໆ ທີ່ເຂົາເຈົ້າເກັບມາແຕ່ລຳນ້ຳເຊໂປນນີ້ ເພື່ອເຂົາເຈົ້າຊິໄດ້ເຮືອນກໍ່ນີ້ ເຮືອນຄອນກຣີດນີ້ ມີແມ່ນເລີງທຳມະດານະ ມີແມ່ນເລີງງ່າຍທຸກຄົນ. ອັນນີ້ພໍດີກັບຍິງລູກໝາກກະທຸນ ເຂົາເຈົ້າຈະໄປເກັບເອົາເທື່ອລະກ້ອນສອງກ້ອນ ທ້ອນໂຮມໃສ່ກະສອບແບບນີ້ ແລ້ວກໍເອົາລົດຈັກແກ່ຂຶ້ນມາເທາະໄວ້ຢູ່ໃນນີ້. ເປົ້າໝາຍເຂົາເຈົ້າກໍຄືຊິເອົາໄປເຮັດເຮືອນຫຼັງນັ້ນ ເອົາໄປປູພື້ນໄດ໋ ເຮືອນໂມເດີນຫຼັງນ້ອຍໆນີ້ແຫຼະທຸກຄົນ. ອັນນີ້ຄືວັດຖຸດິບຈາກທຳມະຊາດນີ້ ເຖິງເປັນແຮ່ເປັນຫີນ ກະມີໄດ້ຊື້ຈາກເມືອງມາດອກ. ມີຊາຍມີແຮ່ຢູ່ລຳນ້ຳເຊໂປນ ເອົາມາປະໄວ້ທີ່ກ້ອນຫີນນີ້ເດີ ນີ້ຄັກໄດ໋. ເປັນຫີນມົນໆ ຄ້າຍໆຄືຫີນແມ່ນ້ຳຂອງ. ເອົາ ມື້ນີ້ຊຸມເຮົາກໍໄດ້ມາພັກຢູ່ທີ່ເຮືອນຂອງນ້ອງເຂີຍບໍ່ເຕີມ ບໍ່ເຕີມຄົນດອຍ ເພາະວ່ານ້ອງສາວລາວມາສ້າງຄອບຄົວ ແຕ່ງງານແລ້ວກໍມາຢູ່ເຮືອນສາມີ ຄືເຮືອນຫຼັງນີ້ແຫຼະ. ກໍເປັນຍາຕິພີ່ນ້ອງຂອງທີມງານເຮົາ ເຮົາກໍໄດ້ມາພັກຜ່ອນກິນເຂົ້າ ແລ້ວກໍພັກຜ່ອນເອົາແຮງນະ. ບາດນີ້ຊຸມເຮົາກໍຊິໄດ້ພາພໍ່ແມ່ພີ່ນ້ອງເຮົານີ້ກະຍ່າງທ່ຽວຊົມໝູ່ບ້ານ. ໂອ້ ແມ່ນບໍ່? ຢູ່ບົນພູເຂົາກໍຍັງມີປ່າໄມ້ທີ່ອຸດົມສົມບູນ ເຕັມໄປດ້ວຍປ່າໜໍ່ໄມ້ເດ້ ກໍສະດວກສະບາຍໃນການຊອກຢູ່ຫາກິນພີ່ນ້ອງເອີຍ. ມີເຄື່ອງປ່າຂອງດົງບໍ່ອຶດ. ບັນຍາກາດຕອນບ່າຍໆເດ້ ຕອນນີ້ເວລາ 15 ໂມງແລ້ວເດີພໍ່ແມ່ພີ່ນ້ອງເດີ. ທີມງານເຮົາກໍເລີ່ມກະແຈກກະຈາຍ ຢັງຢາຍກັນໄປຕາມມຸມ ແຕ່ລະມຸມແຕ່ລະແຈ ໄປຄົນລະທິດລະທາງ. ພວກເຮົາກໍເກັບກຳເລື່ອງເລົ່າ ຮູບພາບທຳມະຊາດມາຢາກໃຫ້ທຸກຄົນໄດ້ເບິ່ງ. ທີມງານເຮົາໄດ້ມາກໍສ່ຳທຸກຄົນໄດ້ເຫັນ ໄດ້ເຫັນນຳກັນທຸກຄົນເລີຍ. ເປັນເຂດທີ່ອຸດົມສົມບູນ ເປັນເຂດພູດອຍທີ່ເຕັມໄປດ້ວຍຄວາມໜາວ ອາກາດດີ ອາກາດໂລ່ງແຖວນີ້. ພຸ້ນ ໃນເມື່ອກ່ອນບ້ານນີ້ກໍຈະຕັ້ງຢູ່ພຸ້ນ ເຫັນບໍ່ ກົກພ້າວ ແຕ່ກີ້ຢູ່ຕິດແປະກັບລຳແມ່ນ້ຳເຊໂປນພຸ້ນແຫຼະ ບ້ານເຮືອນ. ເນື່ອງຈາກວ່າມັນຄືຮິມນ້ຳໂພດ ເຂົາເຈົ້າກໍເລີຍຫຍັບຂຶ້ນມາພີ້. ໃນຕອນແລກໆນະ ຊຸມເຮົາເວົ້າກັນວ່າ ອັນນີ້ຈະເປັນບ້ານອາໂມດນະ ແຕ່ກໍອາໂມນເນາະ ເປັນບ້ານອາໂມນ ແຕ່ມີແມ່ນໄດ໋. ອັນນີ້ຍັງເປັນຄຸ້ມບ້ານ ເປັນຄຸ້ມທີສອງຂອງບ້ານອາໄມທຸກຄົນເອີຍ. ບ້ານທີ່ວິດີໂອກ່ອນໆທີ່ຊຸມເຮົາໄປ ຂີ່ແພຂ້າມໄປນະ ອັນນັ້ນຈະເປັນບ້ານເກົ່າ ບ້ານດັ້ງເດີມຂອງບ້ານອາໄມນະ. ຫຼັງຈາກນັ້ນມັນຢູ່ຟາກເບື້ອງນັ້ນ ໄປມາຫາສູ່ກັນມັນຍາກ ໃນການເດີນທາງເຂົ້າເມືອງ ເດີນທາງຂ້າມນ້ຳຂ້າມເຊ ເຂົາເຈົ້າກໍເລີຍພາກັນທະຍອຍມາເທື່ອລະຄອບຄົວ ມາເທື່ອລະສອງສາມຄອບຄົວ ມາຕັ້ງບ້ານເຮືອນຢູ່ຟາກເຊ ແມ່ນ້ຳເຊໂປນຢູ່ເບື້ອງນີ້ ກໍເລີຍກາຍເປັນໝູ່ບ້ານໜຶ່ງ ແລ້ວກໍເປັນອີກຄຸ້ມໜຶ່ງນະ. ມີຢູ່ສາມຄຸ້ມໄດ໋ ບ້ານອາໄມເກົ່າ ແລ້ວກໍບ້ານອາໄມໂຕສາມຫຼັງຄາເຮືອນນັ້ນ ແລ້ວກໍໂຕນີ້ ຢູ່ເບື້ອງນີ້ນີ້ຈະ ຫຼັງຄາເຮືອນນີ້ຈະຫຼາຍໆເດ້. ເອົາ ເຂົາເອີ້ນວ່າບ້ານອຳໄມ້ຄືກັນທຸກຄົນ. ບ້ານອຳໄມ້ເປັນຄຸ້ມທີສາມນະ ຂອງບ້ານອຳໄມ້. ດຽວເຮົາຊິໄປເບິ່ງວ່າເຂົາເຈົ້າເຮັດໄດ້ເລີຍຢູ່ແດ່ລະດູການນີ້ນະ ກໍຄືບາງຄົນກະໄດ້ເສຫຍ້າໄຮ່ກັນແລ້ວເລີຍນະ. ແຖວນີ້ຝົນກະຄ່ອນຂ້າງຕົກດີ ທຳມະຊາດກະງາມ. ທຸກພືດທີ່ເຂົາເຈົ້າປູກລົງເຊີຂີ້ດິນແລ້ວ ມັນຈະກາຍເປັນພືດທີ່ງາມ ຂຽວງາມຕະຫຼອດການເລີຍ. ຄົນເຂດນີ້ເຂົາເຈົ້າດຸໝັ່ນນະ ຈະແຕກຕ່າງກັບເຮົາໄປສະຖານທີ່ຕ່າງໆ. ດຸໝັ່ນບໍ່ເລີຍ ເຮົາສັງເກດເຫັນ ອັນທີໜຶ່ງກໍຄື ເຮົາເຫັນສວນເຂົາເຈົ້ານີ້ຫຼາຍ ເຂົາເຈົ້າໄມ່ໄດ້ປະໃຫ້ເນື້ອທີ່ນີ້ເປົ່າວ່າງຫຼາຍ ປູກໝາກລຳໄຍ ປູກໝາກໂມງ ປູກໝາກໄມ້ກິນໝາກຕ່າງໆນະ ນັບແຕ່ຢາງໂບງ ນັບແຕ່ກ້ວຍ. ອັນນີ້ເຂົາເຈົ້າສ້າງພື້ນຖານໄວ້ລຽບຮ້ອຍ ເປັນສວນ. ນີ້ ອັນນີ້ໄຟຟ້າເຂົາ ເຂົາເຈົ້າຈະສາກນີ້ ມື້ນີ້ມັນຊິແດດໆເດ້ມື້ນີ້. ໂອ້ ສາກໝໍ້ໄຟໃຫຍ່ເດ້. ໝໍ້ໄຟຊະນິດນີ້ສາມາດເບິ່ງທີວີໄດ້ສະບາຍ. ນີ້ເດ້ ເຂົາສາກໄວ້ນີ້ລະ ໃຊ້ໝໍ້ນີ້ ເພິ່ນນີ້ຈະເປັນຜູ້ກະຈາຍໄຟ. ຕາມໝູ່ບ້ານນະຈະມີກ້ອນຫີນຕັ້ງສະຫງົກເຊັກເງັກຢູ່ແບບນີ້ລະ ກໍເປັນເອກະລັກຂອງໝູ່ບ້ານ ຈະລົງຮອດຕາຝັ່ງເຊບັ້ງເຫງ ຕາຝັ່ງເຊໂປນນະ. ນີ້ເສັ້ນທາງລົງເຊເດ້ນີ້ ເສັ້ນທາງລົງຫາຢູ່ຫາກິນຂອງເຂົາ. ເຮົາມາເຫັນແລ້ວກະໄດ້ເຫັນທຳມະຊາດ. ນີ້ ອັນນີ້ເຂົາເຈົ້າສັບຟະ ສັບຟະມາເພື່ອຊິປູເຮັດເຮືອນຄົວ ຫຼືເຮັດຕູບ ບ່ອນນັ່ງຫຼິ້ນ ເຮັດບ່ອນເອົາເຂົ້າໄວ້ຕ່າງໆ ທຸກຄົນ. ໃຫ້ມັນແບນອັນນີ້ ນີ້ ຂີ້ຫີນນີ້ຫຼາຍນະ ຫຼາຍກ້ອນ ກໍເປັນທຳມະຊາດ. ນີ້ ລົງໄປນີ້ຈະເປັນໄຮ່ເລີຍ ໄຮ່ເຂົ້າຂອງເຂົາເຈົ້າ. ທຸກໆວິນາທີ ທຸກໆຊົ່ວໂມງ ເຮົາຈະໄດ້ຍິນສຽງນ້ຳຕົກ ສຽງນ້ຳຕົກຕາດ ສຽງນ້ຳໄຫຼຈາກລຳນ້ຳເຊໂປນເຮົາ. ໂທ້ ທຳມະຊາດງົດງາມພີ່ນ້ອງເອີຍ ຫາເບິ່ງໄດ້ຍາກ. ຜູ້ ໂຕນັ້ນຈະເປັນເລົ້າເຂົ້າເຂົາ ໄຮ່ເຂົາເຈົ້ານີ້ ເຂົ້າກໍງາມໆ. ອັນນີ້ຄືມັນຕົ້ນທີ່ເຂົາເຈົ້າປູກ ກິນໂຫມັນ ກິນຍອດມັນ ສະຫຼັບຊັບຊ້ອນກັບປ່າໄມ້ ເບ້ຢາງໂບງທີ່ເຂົາເຈົ້າປູກ ປູກອ້ອຍ ປູກກ້ວຍ ທີ່ນີ້ກາຍເປັນສວນເຂົາເຈົ້າ. ແລ້ວກະມີເບ້ກາເຟເດ້ ເຂົາເຈົ້າກຳລັງເລີ່ມປູກຫຼາຍ ກໍຄືກາເຟໃບໃຫຍ່ ກາເຟມີດ ຫຼືເຂົາເອີ້ນວ່າກາເຟມິກ. ທີ່ໂທ້ ປົນກັບປ່າແຂມເດ້ ຟັງສຽງນ້ຳຕົກນ້ຳໄຫຼ. ແມ່ນ້ຳເຊໂປນຢູ່ເທິງນີ້ມັນຈະເປັນແກ່ງໄດ ເປັນແກ່ງ ເປັນນ້ຳຕົກຕາດ. ຫັ້ນເດ້ ຊາວບ້ານນີ້ຊ້ອນປູຊ້ອນປາຢູ່ນີ້ລະ ຊາວບ້ານ. ນີ້ໄດ ຢູ່ຟາກພູ ຟາກເຊເບື້ອງນັ້ນກໍຈະເປັນພູທີ່ໃຫຍ່ ເໝາະສຳລັບການຫາຢູ່ຫາກິນ. ອັນນີ້ແຫຼະເຂົາເອີ້ນວ່າ ເຂົາເຈົ້າມີບ່ອນຫາຢູ່ຫາກິນ ແລ້ວຊີວິດຂອງເຂົາກໍພໍຢູ່ໄດ້ ເຂົາຢູ່ເສີຍໆກໍຢູ່ໄດ້ ມີບ່ອນຫາກິນ ມີບ່ອນທຳການຜະລິດ. ໂອ້ ແມ່ນ້ຳເຊໂປນ ໃນບ້ານກ່ອນໆ ພວກເຮົາໄປປູ້ລະຢູ່ລຸ່ມພຸ້ນນະ. ອັນນີ້ຄືລຳນ້ຳເຊໂປນ. ເຮົາໄດ້ມາແຕ່ລະໝູ່ບ້ານ ໝູ່ບ້ານນີ້ ຂ້ອຍກໍເລີຍພາພໍ່ແມ່ພີ່ນ້ອງເຮົານີ້ມາຊົມເບິ່ງສວນຂອງເຂົາ ບ່ອນເຂົາເຈົ້າເຮັດໄຮ່ເຮັດສວນນະ ກໍເປັນເນື້ອທີ່ທີ່ດິນສູງຊັນ ເປັນເນື້ອທີ່ພູທຸກຄົນ. ເຂົາປູກເຄື່ອງປູກຂອງຝັງຢູ່ນີ້ແຫຼະ ນັບແຕ່ເປັນໝາກອຶ ໝາກເຂືອ ໝາກຂິດ ສາລີຕ່າງໆ ປ່າກ້ວຍ ໝາກຫຸ່ງ ເຂົາເຈົ້າປູກເຊີ ມີເນື້ອທີ່ຮາບພຽງນະ. ແຖວນີ້ນີ້ເຂົາເຈົ້າ ບ້ານແຖວນີ້ຍັງທັນມີຫ້ອງນ້ຳເດີທຸກຄົນເດີ ເຂົາເຈົ້າກໍຖ່າຍໄປຕາມປ່າຕາມດົງແຫຼະ ຫ້ອງນ້ຳສາທາລະນະ ເປັນຫ້ອງນ້ຳທຳມະຊາດນະ. ຖ້າວ່າເຮົາເຍາະໄປຖ່າຍຄືແຖວໃນເມືອງເປັນໄປບໍ່ໄດ້ລະ ຕ້ອງໄດ້ເຂົ້າປ່າຄືເຂົາ. ເຮືອນເຂົາເຈົ້າບໍ່ໄດ້ຫຼັງນ້ອຍເດ້ ຫຼັງເຍີະໆເລີຍ. ໂອ້ໂຫ ເອົາ ເຮົາຊິຈອດລົດຈັກປະນີ້. ສຳລັບກ້ອນຂີ້ຫີນນີ້ຈະບ່ອນພັກເຊົາ ບ່ອນນັ່ງຫຼິ້ນກາງຄືນເດີນແຈ້ງ ບ້ານສວນ. ອໍ ຕະເບິ່ນໂປະປີໃດ? ໂຈແຫຼະ ໂຈ ໂຈ. ອໍ ຫາກະມາແຕ່ໄຮ່. ເອົາ ຍັງມາເຫັນກະຕ່າແດງ ໃນແຕ່ກີ້ເລີຍ ຜູ້ໄທເຮົາກໍໃຊ້ເດ້ແຕ່ກີ້ເດ້ ມານີ້ເຫັນຢູ່ນີ້. ເດ້ ໄມ້ເຂົາເຈົ້າກຽມເອົາເຮັດເຮືອນ ໄມ້ເລ່ນລ່ຳ ໄມ້ກົມ ຮັກສາໄວ້ຄືເກົ່າ. ເອົາ ເລາະໄປເລື້ອຍໆ ພີ່ນ້ອງ. ບ້ານເຮືອນຈະມີບ່ອນເລີຫາບເພງດອກ ເຂົາເຈົ້າກໍໃຊ້ເຈັບ ໃຊ້ຈົກຊ້ອນ ຄ່ອຍຂຸດລົງໄປເທື່ອລະເລັກເທື່ອລະນ້ອຍ ເພື່ອເປັນຫາບເພງໄດ້ເລັກນ້ອຍ ກໍພາກັນປຸກເຮືອນເຊີ. ອັນເດ ອັນນີ້ກໍເປັນອີກຫຼັງຄາໜຶ່ງ ແປນໆ ເດ້ ໝູ່ບ້ານ ຝັງເຈັງນ້ຳໄຫຼຈາກທຳມະຊາດ. ໂອ້ ຢູ່ພຸ້ນກໍຈະເປັນປ່າຢາງບົງ ເລັດສັບລາບຈະປ່າຢາງບົງ. ອີກປະມານປີໜຶ່ງສອງປີ ເຂົາເຈົ້າກໍຕັດຂາຍແລ້ວ ເອົາເປິມັນຂາຍ ລຳຕົ້ນມັນກໍໄປເຮັດເຮືອນ ເຮັດຟືນດັງ. ສອງຫຼັງຄາເຮືອນນີ້ຕໍ່ກັນເລີຍ. ຫັ້ນເດ ເຮືອນຫຼັງຍາວນະ ສອງຄອບຄົວຢູ່ນຳກັນ. ເລະຜູ້ເຖົ້ານີ້ເອົາຫຼານແລ້ວຢູ່ເຮືອນ ນີ້ເຂົາເອີ້ນວ່າຜູ້ເຖົ້າເອົາຫຼານ ຜູ້ເຖົ້າຢູ່ເຮືອນ ເຝົ້າເຮືອນ. ມີແຕ່ອິດອາເຈົ້າເນາະ. ເຈົ້າ. ພາກັນເອົາຫຼານ. ອໍ ທີມງານເຮົາຢາຍຂະໜົມໃຫ້ລູກໆຫຼານໆໄດ້ກິນລະ. ອໍ ລົດໃຫຍ່ເນາະ ປືດລຶລົດເຮີມ ສາກໂຄມເດ້ ແປະໄວ້ຈັ່ງຊີ້ ເພາະວ່າມື້ນີ້ມັນມີແດດປະເລີ ພໍພຽງແຕ່ມີແສງແດດເລັກນ້ອຍ ເຂົາເຈົ້າກໍເອົາລົງມາສາກຢູ່ຕາລາງພີ້ນະ. ສາກໂຄມໄຟເພື່ອຊິໄປຫາຢູ່ຫາກິນໃນຕອນແລງ. ໂທ້ ຕາຝັ່ງເຊໂປນ ເຕັມໄປດ້ວຍເຄື່ອງປູກຂອງຝັງຂອງເຂົາເຈົ້າ. ອັນນີ້ເຮືອນເຂົາເຈົ້າ ເຂົາເຈົ້າຈະເຮັດເກາະອັນນີ້ອອກມາໄດ໋. ອັນນີ້ຄືໄອເດຍຂອງຄົນບູຮານ ຂອງຄົນຍຸກແຕ່ກີ້ແຫຼະ ເພື່ອເອົາຜ້າຫົ່ມ ເອົາສະໜະເສື່ອນອນໄວ້ຢູ່ເທິງ ນັບແຕ່ເຄື່ອງຂອງຕ່າງໆ ເກັບມ້ຽນຢູ່ພີ້ ເພື່ອຢ່າໃຫ້ມັນຢູ່ເທິງລຸ່ມນະ ຢູ່ໃນພື້ນເຮືອນ ໃຫ້ມີເນື້ອທີ່ກວ້າງຂວາງ ໃຫ້ມັນສະອາດ ໃຫ້ມັນແປນນະ. ປຸໄປ ປຸເລາະໄປພຸ້ນ. ອັນນີ້ຈະເປັນຈຸດນ້ຳທີ່ເຂົາເຈົ້າມາຕັກເອົາໃນແຕ່ລະມື້ ມາຕັກນ້ຳດື່ມ ມາອາບຢູ່ພີ້. ໂອ້ ລູກໆຫຼານໆເຮົາມາຕັກນ້ຳ ອັນນີ້ ຢັດເດີ ອາເດີ. ໂອ້ ລູກໆຫຼານໆ ເບົາເຕີມເອງ ນາຍ ຜູ້ຍິງໃນຊົນນະບົດນີ້ ເຂົາເຈົ້າຈະຮູ້ຈັກເຮັດວຽກ ແບ່ງເບົາພາລະຄອບຄົວໄດ້ດີທີ່ສຸດລະ ກໍຄືຄົນຊົນເຜົ່າເຮົາ ຮູ້ຈັກລ້າງຖ້ວຍ ຮູ້ຈັກຕັກນ້ຳ ເຂົາຮຽນຜູ້ໃຫຍ່ໄດ້ ຮຽນແບບຜູ້ໃຫຍ່ໄດ້ດີ. ສະນັ້ນເວລາເຂົາເຕີບໂຕມານີ້ ເຂົາເຈົ້າຈະຊ່ອຍເຫຼືອຕົວເອງໄດ້ດີ. ເອົາໝໍ້ໜຶ້ງມາຜັດ ເອົາຖ້ວຍເອົາບ່ວງມາລ້າງ ນ້ຳກໍໄຫຼມີແຮງເພິ່ນເລີຍ ພໍໄດ້ໄປຊ່ຳນີ້. ເບິດບ້ານນີ້ໃຊ້ຢູ່ນີ້ບໍ່? ມີບ່ອນດຽວນີ້? ອໍ ເບິດບ້ານປະມານເຈັດແປດຫຼັງຄາເຮືອນ ເຂົາເຈົ້າຈະມາໃຊ້ນ້ຳຢູ່ນີ້ ອາບກໍອາບຢູ່ນີ້. ຄັນວິດໄປນີ້ແລ້ວແມ່ນລົງອາບນ້ຳເຊໂປນ. ໂອ້ ເອົາ ກິນຂະໜົມ ແກ້ວບໍ່? ແກ້ວຂະໜົມເນາະ. ຂະໜົມກໍຄືແກ້ວ. ອູ້ ເອົາ ເຮົາມາເບິ່ງຫຼານນ້ອຍໃນຊົນນະບົດນີ້ ເຂົາເຈົ້າຈະມີຄວາມດຸໝັ່ນຈັ່ງຊີ້ແຫຼະພີ່ນ້ອງ. ກະຕຸກນ້ຳດື່ມ ກະຕຸກນ້ຳຂຽວນ້ຳແດງ ທີ່ເຂົາເຈົ້າຊື້ມາຈາກຮ້ານ ແລ້ວກໍກິນນ້ຳມັນເບິດ ແລ້ວກໍກະຕຸກມັນ ເຂົາເຈົ້າຈະສະສົມໄວ້ເພື່ອເອົາມາຕັກນ້ຳໂຕນີ້ ຕັກນ້ຳເມືອໄວ້ໃຊ້ຢູ່ເຮືອນ. ນັບແຕ່ກະປ໋ອງນ້ຳຫວານ ອັນນີ້ກໍແມ່ນເບິດເດ້ນີ້ ມາເອົານ້ຳມາເດ້ນີ້. ໂອ້ ລ້າງໄປນຳ ກິນຂະໜົມໄປນຳ. ບ້ານອາໄມຄຸ້ມນີ້ນີ້ກະມີເປັນບ້ານເຍີໄດ໋ ເປັນຊຸມຊົນນ້ອຍໆ. ຢູ່ເຮືອນພີ່ນ້ອງບໍ່ເຕີມຫັ້ນ ຢູ່ໂຊນນັ້ນຈະມີຢູ່ສອງຫຼັງຄາ ສອງຫຼັງຄາເຮືອນນະ ແລ້ວກໍສາມຫຼັງຄານີ້. ອັນນີ້ຈະເປັນຫຼັງຄາທີສີ່ ຫຼັງຄາທີຫ້າ ຫຼັງຄາທີຫົກ ແລ້ວຫຼັງຄາທີເຈັດກໍຈະຢູ່ເທິງນີ້ນະ. ແລ້ວກໍສຽງກົບໄມ້ແອດໄປຫັ້ນກໍຈະເປັນອີກປະມານຫຼັງຄາໜຶ່ງສອງຫຼັງຄາ ສະຫຼຸບແລ້ວປະມານ 10 ຫຼັງຄານະ. ເຂົາເຈົ້າກໍຢູ່ກັນແບບນີ້ແຫຼະ ແຕ່ລະຫຼັງຄາ ແຕ່ລະຫຼັງຄານີ້ຈະມີຫຼາຍຄອບຄົວເດ້. ກໍເປັນບ້ານໜຶ່ງແຫຼະທີ່ຍ້າຍມາແຕ່ບ້ານຝາເຊເບື້ອງນັ້ນ ມາຕັ້ງເຮືອນຢູ່ນີ້ ມາຕັ້ງບ້ານຢູ່ແຄມເຊ ເຊໂປນເບື້ອງນີ້ ກໍມີກະແສໄຟຟ້າ ມີຕາຂ່າຍໄຟຟ້າແຮງຕ່ຳລົງກໍໄດ້ນີ້ ສາຍດຳໆສອງສາຍນີ້ແມ່ນແຫຼະ. ແຕ່ວ່າເຮືອນແຕ່ລະເຮືອນນີ້ກໍ ເຮືອນໄດ້ເຮົາ ເຮືອນບໍ່ໄດ້ເຮົາເນາະ. ເຮົາກໍມີຮູ້ວ່າຈັກເຮືອນເລີໄດ້ຊົມກະແສໄຟຟ້າ ແຕ່ສອງຫຼັງຄາເຮືອນເບື້ອງນັ້ນນີ້ຍັງ ນີ້ເຮືອນຫຼັງໃຫຍ່ໆ ຫຼັງນີ້ກໍຍັງບໍ່ທັນໃຊ້ໃຫ້ເດ້. ເຂົາເຈົ້າເຮັດບ້ານເຮັດເຮືອນນີ້ ເຂົາເຈົ້າຈະແຕກຕ່າງຢູ່ທີ່ຫຼັງຄາ ເຂົາເຈົ້າຈະມຸງຊ້ອນໆໆໆຂຶ້ນໄປ. ອັນນີ້ຄືໄອເດຍຂອງເພິ່ນ. ອັນນັ້ນກໍສອງຊັ້ນໃນຫຼັງນະ ເຂົາເຈົ້າເຮັດຫຼັງຄາສາມຊັ້ນ ຄ້າຍໆຄືຫໍແຈກຢູ່ວັດວາອາຮາມບ້ານເຮົາ. ພາພໍ່ແມ່ພີ່ນ້ອງຍ່າງໄປເລື້ອຍໆ ຈະມີເທົ່ານີ້. ບ້ານນີ້ຈະເປັນບ້ານ ມີເປັນບ້ານເຍີ ເປັນບ້ານນ້ອຍໆ ຕັ້ງຢູ່ຕາມແຄມເຊ ຕາຝັ່ງແມ່ນ້ຳເຊໂປນຂຶ້ນໄປນີ້ແຫຼະ. ໃນຊ່ວງປັດຈຸບັນນີ້ກະເສັ້ນທາງລົດໃຫຍ່ນີ້ມາບໍ່ໄດ້ແລ້ວ ມີຮູ້ວ່າຈັກປີເລີຍເຂົາເຈົ້າເອົາຫຼັກໄຟຟ້ານີ້ມາ ເສັ້ນທາງນີ້ກໍມາຕາມນີ້ ແຕ່ປັດຈຸບັນນີ້ກໍມັນຊຸດໂຊມ ທາງໄປໄດ້ແຕ່ລົດຈັກ ທ່ຽວໄດ້ແຕ່ລົດຈັກເທົ່ານັ້ນດຽວນີ້. ໂອ້ ບ້ານເຮືອນນີ້ຄັກນະ ເຂົາເຈົ້າຢູ່ ໂອ້ ເຕັມໄປດ້ວຍປ່າໜໍ່ໄມ້. ໂອ້ ສຽງກົກໄມ້ແອບແອບນະ. ໂອ້ ຢູ່ຫັ້ນຈະເປັນອີກຫຼັງຄາໜຶ່ງ ຖ້າວ່າເຮົາຍ່າງ ເຮົາໄປເດີນທາງຕໍ່ໄປຈະຮອດບ້ານອາໂມດ ບ້ານອາມ່ວນ ອາມ່ວນ ໂຕນີ້ອາໄມ້ ອາໄມ້ ອາມ່ວນ ຊື່ບ້ານນີ້ກະເປັນພາສາຂອງເຂົາເຈົ້າເອງ ຜັນສຽງຍະ ພີ່ນ້ອງເອີຍ. ຂຸດໄວ້ເພື່ອເຮັດເຮືອນໃຫ້ລູກອີກໄດ໋ນີ້ ຂຸດຕາມຕາຝັ່ງພູມານະ. ປ້າ ກໍໃຊ້ຈົກໃຊ້ສວານຂຸດລົງໄປ ມີທຳມະດາເດ້ ມີລົດຈົກ ມີລົດເພິ່ນເລີຍມາເຮັດໃຫ້ເຂົາເຈົ້າດອກ ກໍໃຊ້ເຫື່ອແຮງເຂົາເຈົ້າເອງ. ເກັບເອົາຫີນຈາກຫ້ວຍຈາກເຊແລ້ວມາເຮັດ ໂຕເປັນກະສອບ ກະສອບນັ້ນຈະເປັນກະສອບຊາຍເດ້. ເຂົາເຈົ້າເກັບຊິເຮັດເຮືອນກໍ່ ຫຼືຊິເທເສົາ. ໂອ້ ທະຫານຍາມເຮືອນກໍຄືໝາ ນ້ອງໝາເປັນຄົນຍາມເນາະ. ຖ້າວ່າຂີ້ລັກງັດແງະນີ້ ມາເຄີຍບໍ່ໄດ້ແຖວນີ້. ລົດນີ້ລ້ວນແລ້ວແຕ່ເປັນລົດນຳເຮົາແຕ່ຫວຽດນາມທັງນັ້ນເລີຍ. ຮອດຍາມໜ້າໜາວຄືຊິໜາວເນາະ. ເບິດເທົ່ານີ້ບໍ່ບ້ານ? ອໍ ສະຫຼຸບແລ້ວປະມານເຈັດແປດຫຼັງຄາເນາະ. ຕໍ່ໄປເດ້ເປັນບ້ານຫຍັງ? ຖ້າເຮົາໄປອີກ ຕໍ່ໄປອີກບ້ານຫຍັງ? ບ້ານອາໂມນ. ບ້ານອາໂມນ ຫ່າງຈາກຈຸດນີ້ໄປຈັກຫຼັກ? ປະມານຫຼັກໜຶ່ງ. ປະມານຫຼັກໜຶ່ງ. ຖືວ່າບ້ານໂຕນັ້ນສຸດທ້າຍເລີຍແມ່ນບໍ່? ແມ່ນ. ໂອ້ ມີຄຸ້ມດຽວ. ແມ່ນ. ອໍ ເສັ້ນທາງລົດຈັກຮອດ? ຮອດ ແຕ່ວ່າຖ້າວ່າຄົນຊຳນານຂັບລົດກະໄປໄດ້. ໂອ້ ເວົ້າເປັນຕາ ມີເປັນຕາແທ້ເນາະ. ຄັນວ່າ ຖ້າວ່າບໍ່ໄດ້ມີແຕ່ຍ່າງເອົາດີກວ່າ. ໂອ້ ຈະເປັນເສັ້ນທາງທີ່ທຸກຍາກ ເສັ້ນທາງທີ່ກັນດານເນາະ ເສັ້ນທາງໂຫດແດ່ ຈັດຢູ່ໃນປະເພດໂຫດ ຕ້ອງຜູ້ມີຄວາມຊຳນິຊຳນານໃນການຂັບຂີ່ ຜູ້ເຄີຍໄປເຄີຍມາຈຶ່ງເອົາລົດຈັກໄປໄດ້. ອໍ ສະນັ້ນເຮົາມາແຕ່ຮອດແຕ່ນີ້ພໍເນາະ. ເຮົາຊິເດີນທາງກັບໄປພຸ້ນ. ໂອເຄ ໂອ້ ແປດຫຼັງຄາເຮືອນປະມານນີ້. ໂອ້ ເອົາອິດ ເອົາເຫົາບໍ່? ອໍ ເອົາເຫົາເນາະ ເປັນເຫົາເນາະ. ຫຼາຍບໍ່? ສະອຶ້ຍບໍ່? ອາອຶ້ຍບໍ່? ຫຼາຍເນາະ. ໂອ້ ເອົາ ບຸຍເອີຍເນາະ ມ່ວນແລ້ວເນາະ ມ່ວນແລ້ວເອົາເຫົາເນາະ. ເຮັດ ຕຶບ ເດັດເລີຍ. ເອົາ ຢູ່ແຖວບ້ານນອກບ້ານນາເຮົານີ້ຍັງໄດ້ມີການເປັນເຫົາຕິດຕໍ່ເນື່ອງ ເປັນພະຍາດຕິດແປດຊະນິດໜຶ່ງ. ນີ້ເດັດເອົາໄຂ່ມັນ ລູກໆຫຼານໆເຮົາກໍເຕັມແຫຼະ. ອັນນີ້ ນີ້ໄດ໋ ແຖວນີ້ໄດ໋. ເອົາ ຝົນກໍຕົກບາດນີ້ ຝົນຕົກມາແລ້ວ ເສັ້ນທາງມືເຮົານີ້ ໂອ້ ຄັກຂະໜາດເລີຍແລ້ວ ເທົ່ານັ້ນນີ້ ທາງມັນຈະມື່ນເດ້ ຖ້າວ່າຝົນລົງ. ຢ່າງນີ້ເດ້ ບັນຍາກາດແຖວນີ້ນີ້ ສ່ວນຫຼາຍກໍຕອນແລງໆມານີ້ຝົນຕົກ. ໂອ້ ເຂົາເຈົ້າເຮັດກັນສາດ. ໂຕນີ້ຈະເປັນເຮືອນແບບມຸງກະເບື້ອງ ແຕ່ແອ້ມດ້ວຍຝາກະແຕະ ຝາກະຕາດ. ນຳໃຊ້ວັດຖຸດິບຈາກທຳມະຊາດມາສ້າງເປັນເຮືອນຫໍ ເຮືອນສອງຫຼັງຕິດຕໍ່ກັນ. ສ່ວນຫຼາຍກໍຈະເປັນລັກສະນະນີ້ນະ ເຮືອນເຂົາເຈົ້າ. ອັນນີ້ ລົດນີ້ລົດແລ້ວແຕ່ເອົາມາແຕ່ເວດມາເລີຍລົດ. ໂອ້ ບໍ່ໄດ້ຢູ່ຫຼາເລີຍເນາະ ບໍ່ໄດ້ຢູ່ຫຼາເລີຍ. ຜົວເຮົາເມືອງສະໝວຍ ເມລະເຮັດທ່າ ເຮັດຮ້ານບໍ່? ເປົ້າໝາຍເຮັດຮ້ານບໍ່? ບໍ່ນະ ມີແຕ່ຢາກຢູ່ຊື່ ໆ. ເຮັດເຮືອນຢູ່. ອໍ ເຮັດໂຕນີ້ແລ້ວ ແລ້ວຊຸມເຈົ້າກັບຜົວຊິລົງມາຢູ່ພີ້. ໂຕເຮືອນໃຫຍ່ນະປະໃຫ້ປູ່ໃຫ້ຍ່າຢູ່. ໂອ້ ອັນນີ້ໄດ້ ຄ່ອຍຂຸດເອົາໄປໃຫ້ມັນກວ້າງ ແລ້ວກໍຖົມເນື້ອທີ່ເຮືອນນີ້. ຫຼາຍຫີນເນາະ ບ້ານເຮົາ. ເອີ ບໍ່ໄດ້ ແມ່ນ ຂີ້ຫີນກໍຫຼາຍ. ແຮ່ຊາຍລົງເອົາຢູ່ເຊບໍ່? ຕາມາວນີ້ເອົາຢູ່ພຸ້ນບໍ່? ໂອ້ ອ່ອງຂຶ້ນມາ ກຸຍ ກຸຍ ປາໂທ້ ກຸຍນີ້ຄືອ່ອງເອົາແຮ່ ອ່ອງເອົາຊາຍຂຶ້ນມາ ເອົາເສື້ອກະສອບ ເອົາເສື້ອກະເປົາ ແລ້ວກໍ ຮະ? ຕ້ອງລົດ ລົດບໍ່ໄດ້ໄປ. ອໍ ລົດລົງ ມັນຍາກ ລົດລົງມີໄດ້ ລົດໄປບໍ່ໄດ້ ຕ້ອງໄດ້ອ່ອງໄດ້ກຸຍ. ນີ້ໄດ໋ ເພື່ອຊິໄດ້ເຮືອນ. ໄມ້ນີ້ເດ້ ເອົາພູໂຕນີ້ ຫຼືພູໂຕນີ້ ໄມ້ນີ້ ເອົາລວງ. ໂອ້ ເອົາຄວາຍແກ່ລົງມາ. ປາໂທ້ ແບກໃສ່ບ່າລົງມາເນາະ ສອງຜົວເມຍລຸຍ. ອັນນີ້ຄືນ້ອງສາວບ່າວເຕີມເດີ ນີ້ເດີ ເພິ່ນມາເຮືອນຜົວຢູ່ພີ້ ເຮືອນປູ່ເຮືອນຍ່າເພິ່ນຢູ່ພຸ້ນ ບ່ອນເຮົາພັກຜ່ອນພຸ້ນ. ອີກມີເຫິງເຮືອນເພິ່ນແລ້ວນີ້ ເພິ່ນກໍລົງມາຢູ່ພີ້ລະກັບນ້ອງເຂີຍອາເຕີມກັບລູກລາວ. ອັນນີ້ອາໄກ່ບໍ່ນີ້? ອາໄກ່ ອາໄກ່ເຈົ້າ. ອໍ ອັນນີ້ລູກຊາຍອາໄກ່ໂກນ. ລູກຊາຍເພິ່ນໄດ໋ນີ້ ລູກຊາຍ 8 ປີ 8 ປີບໍ່? 4 ປີແລ້ວນີ້ 8 ປີແລ້ວ 7 ປີ 7 ປີ. ບໍ່ໄດ້ໄປໂຮງຮຽນເລີຍ? ໄປຮຽນ ໄປ ຫ້ອງ ປ.1 ຫ້ອງ ປ.1 ໄປຮຽນຢູ່ບ້ານຕຶບ? ບໍ່ ຢູ່ບ້ານເຮົາເອງ. ອໍ ມີໂຮງຮຽນຢູ່ບ້ານນີ້ເນາະ. ໂອ້ ດີໃຈນຳ ມີໂຮງຮຽນແລ້ວ. ເປັນບ້ານທີ່ນ້ອຍໆ ຕັ້ງຢູ່ຕາມເປີ້ນພູນະ ກໍເປັນວິຖີຊີວິດອີກອັນໜຶ່ງທີ່ລຽບງ່າຍ ແລ້ວກໍເປັນຄັ້ງແລກທີ່ຊຸມເຮົາໄດ້ມາສຳຜັດກັບວິຖີຊີວິດ ແລ້ວກໍພູມສັນຖານແຖວນີ້. ກໍເປັນບ້ານຂອງຊົນເຜົ່າປາໂກະ ຊົນເຜົ່າກະໂດ ນີ້ແມ່ນປາໂກະ ປາໂກະກັບກະໂດນີ້ຄ້າຍໆຄືກັນເດີທຸກຄົນເດີ. ຢູ່ແບບນີ້ແຫຼະ ຢູ່ຕາມທຳມະຊາດ ຫາຢູ່ຫາກິນຕາມປ່າຕາມດົງນະ. ເສັ້ນທາງທີ່ຈະເດີນທາງເຮົາໄປມື້ນີ້ກໍ ໂອ້ໂຫ ຖ້າວ່າຝົນຕົກແບບນີ້ນີ້ ກໍຍັງພໍໄປໄດ້ຢູ່ ແຕ່ວ່າແຫ້ງກວ່ານີ້ນີ້ຖືວ່າແລ້ວໄດ໋. ຕ້ອງໄດ້ໄປເທື່ອລະສອງສາມຄົນ ເພື່ອຊຸກຊ່ອຍກັນນະ. ເສັ້ນທາງກໍຄ່ອນຂ້າງລຳບາກແດ່ ຄືທຸກຄົນເຫັນວິດີໂອທີ່ຊຸມເຮົາມາ ວິດີໂອກ່ອນໆທີ່ເຮົາເດີນທາງເຮົາມາແລ້ວ. ບັດນີ້ຊຸມເຮົານີ້ກໍຊິໄດ້ເດີນທາງກັບແລ້ວບັດ. ຖ້າວ່າເຮົາໄປຕໍ່ນີ້ຍັງອີກປະມານຫຼັກປາຍ ຈະຮອດບ້ານອາໂມນນະ. ບ້ານອາໂມນນີ້ເປັນບ້ານສຸດທ້າຍຂອງເຂດນີ້ລະ. ຕໍ່ໄປກໍຈະ ຖ້າວ່າເຮົາຍ່າງຕໍ່ໄປຊິເປັນບ້ານອາຊິງ. ອາຊິງນີ້ເປັນເຂດຕາແສງໜຶ່ງຕ່າງຫາກ ຕາແສງອາຊິງ. ພຸ້ນແຫຼະ ໄປທາງບ້ານລະວາໃຕ້ຈະສະດວກສະບາຍ. ເດີນທາງໂດຍລົດຈັກກະໄຕ່ຫ້າມໂຂໄມ ທີ່ຂ້ອຍໄປກັບເບົາຂີ້ໂຕ້ຍໃນມື້ 2 ເດືອນທີ່ແລ້ວນະ. ເອົາ ອັນນີ້ຄືເລື່ອງເລົ່າໃນມື້ນີ້. ການເດີນທາງ ການທ່ຽວຊົນນະບົດໃນຄັ້ງນີ້ກໍເມື່ອຍໄດ໋ທຸກຄົນ ແຕ່ກໍດີໃຈທີ່ໄດ້ເອົາມາເຫັນຫຼາຍສິ່ງຫຼາຍຢ່າງ. ໄດ້ຮຽນຮູ້ພາສາປະເວົ້າ ພາສາທ້ອງຖິ່ນ ມາຮຽນຮູ້ຮີດຄອງວັດທະນະທຳຂອງພີ່ນ້ອງຊົນເຜົ່າປາໂກະເຮົາຢູ່ເຂດເມືອງສະໝວຍໃນຄັ້ງນີ້ ກໍເອົາ ຫວັງວ່າທຸກຄົນກໍຊິໄດ້ຮຽນຮູ້ນຳກັນກັບຂ້ອຍຫັ້ນລະ. ໄປ ບາດນີ້ເຮົາຊິໄດ້ເດີນທາງກັບກ່ອນ. ເອົາ ຝົນຕົກຝົນລິນ ພວກເຮົາກໍເດີນທາງກັບບ້ານບາດ ເດີນທາງເມືອບ້ານເບົາເຕີມພຸ້ນແຫຼະ ກໍຜ່ານເສັ້ນທາງທີ່ຫຍຸ້ງຍາກຄືເກົ່າ. ອາໂທ້ ໂອ້ ໂຈ້ຕິປີໄດ້ບໍ່? ອາບນ້ຳ ຢູ່ແຕ່ອ້ອມເດີ. ໂອ້ ອາບນ້ຳຫ້ວຍ ແຣກບລັອກເລີຍເນາະ. ເອີ ໂອ້ ເສັ້ນທາງເມືອ ໄປ ທີມງານເຮົາໄປກ່ອນແລ້ວ ເຮົາຄ່ອຍໄປນຳຫຼັງ. ເອີດ ຮອດຈຸດທີ່ຍະແລ້ວ ຄັນເຮົາລົງໄປຖືກຈັງຫວະນີ້ ຈັກລົດແຕະແລ້ວແຖວນີ້ນະ. ເອີ ເປັນເສັ້ນທາງທີ່ໂຫດ. ໂອ້ ໄຫຼລົງເອງເລີຍ. ອໍ ໂອ້ໂຫ ໄປ ຕຶ້ນດຶງ ຕຶ້ນດຶງ ຕຶ້ນດຶງ. ໂຢ ໂຢ ໂຢ. ໄປ ໝົດໃຫ້ ເອີຍ ໝົດໃຫ້ ໝົດໃຫ້ ມາເລີຍ ໝົດໃຫ້ໝົດ. ໄຫວຫຼືເປົ່າ? ມັນຄ້ຳທີ່ດິນແລ້ວ. ແມ່ນ ມຶງເດີ ມຶງເດີ.